ມາ ມາ ມື້ນີ້ມາເຮັດເຫຍື່ອຕົກປາກົດນຳກັນເນາະ ມາໝັກ ມາໝັກ ຕາມຢູທູບເພິ່ນວ່າ. ມີຂະໜໍ່ ມີແປ້ງນົວ ມີໄຂ່ ແລ້ວກະມີນ້ຳປາ ມີຊອດຫອຍ ແລ້ວກະນ້ຳກະທິ ແລ້ວກະເລືອດໝູເນາະ. ມາເຮັດຕາມນີ້ເລີຍ. ກ່ອນອື່ນກໍມາຊອຍມ້າມນີ້ກ່ອນເນາະ ລອກເອົາເອັນມັນອອກເບິດ ແລ້ວກໍມາຊອຍເປັນຕອນທີ່ມັກເລີຍເນາະ. ມັກຕອນສ່ຳໃດກໍຊອຍ ຊອຍໄປເລີຍ. ສູດນີ້ກໍໄດ້ມາຈາກຢູທູບຫັ້ນແຫຼະເນາະ ຊິລອງເຮັດເບິ່ງ. ມາແລ້ວກໍແຊ່ນ້ຳປາປະໄວ້ເນາະ 4-5 ນາທີ ມັນເຂົ້າກັນດີ ແລ້ວກໍເຂົ້າກັນດີແລ້ວກໍຕອກໄຂ່ໃສ່ເລີຍ. ໄຂ່ກໍຈະເອົາແຕ່ໄຂ່ແດງເນາະ ໂຕຢູ່ໃນກະປຸກຫັ້ນກໍຈະໃສ່ໄຂ່ຂາວເພື່ອເຮັດອັນຊື່ໆ ເຮັດເຫຍື່ອຫຼໍ່ເຮັດຫຍັງມັນຊື່ໆເນາະ ເຮັດນ້ຳໝັກເພື່ອຫຼໍ່ມັນຊື່ໆ ເພື່ອອ່ອຍ ເພື່ອອ່ອຍ ເພິ່ນວ່າເຫຍື່ອອ່ອຍຊື່ໆເນາະ. ສ່ວນເຫຍື່ອທີ່ຈະຕຶກມັນຈະໃສ່ແຕ່ໄຂ່ແດງເນາະ ຕອກໄຂ່ແດງລົງໄປ ແລ້ວກະຕາມດ້ວຍຜົງຂະໜໍ່ໜ້ອຍໜຶ່ງ. ບໍ່ມີສູດຕາຍໂຕເນາະ ມີແຕ່ໃສ່ໄປເລີຍ ມັກສ່ຳໃດກໍໃສ່ສ່ຳນັ້ນ. ໃສ່ຂະໜໍ່ແລ້ວກໍໃສ່ແປ້ງນົວບາດນີ້ ໃສ່ແປ້ງນົວລົງໄປ ຕາມມາດ້ວຍກະທິເນາະ ກະທິກໍໃສ່ເກືອບເບິດຂວດພຸ້ນແຫຼະ ແລ້ວກໍແບ່ງໃສ່ໂຕນ້ອຍນຳ ແບ່ງໃສ່ເຫຍື່ອອ່ອຍເຮົານຳເນາະ ໃສ່ຈົນເບິດເລີຍແຫຼະ. ໃສ່ລົງໄປເລີຍ. ບາດນີ້ກໍຕາມດ້ວຍຊອດຫອຍນາງລົມເລີຍເນາະ ໃສ່ລົງໄປ ກະວ່າມັນຊິນົວໆແຊບໆນີ້ແຫຼະ ບໍ່ມີສູດຕາຍໂຕເລີຍ. ແຕ່ວ່າຢູທູບເພິ່ນກໍບອກຢູ່ສູດຕາຍໂຕ ແຕ່ກໍບໍ່ໄດ້ເຮັດນຳເພິ່ນເນາະ. ແລ້ວກໍໃສ່ຫົວເຊື້ອເນາະ ບີບລົງໄປວ່າຊິພອງເປັນປາແຫຼະ ຂ້າງພອງກໍເລີຍຍອງເລີຍຊະ ກະເອົາຫົວເຊື້ອປາໜັງເນາະ ໃສ່ລົງໄປ ຕາມດ້ວຍເລືອດນຳເລີຍເນາະ ເລືອດໃສ່ຖົງໜຶ່ງ ດຽວຈະໃສ່ຖົງໜຶ່ງເລີຍ. ຜູ້ຖ່າຍຄລິບກໍຖ່າຍເອົາແຕ່ຕີນຜູ້ຖ່າຍຄລິບ. ເມື່ອໃສ່ເລືອດໃສ່ຫຍັງແລ້ວ ແລ້ວກໍມັນຈະເປັນສະພາບນີ້ເນາະ ຖືວ່າແລ້ວເສັດສົມບູນ. ຫຼັງຈາກນັ້ນກໍຄົນໂຄເລໂຄເລເນາະ ຄົນໃຫ້ມັນລະອຽດ ຄົນກະວ່າມັນເຂົ້າກັນແລ້ວ ແລ້ວກໍຫາຍໃສ່ກະຕຸກ ຫາຍໃສ່ກະຕຸກປະໄວ້ເນາະ. ຫຼັງຈາກນັ້ນຈະຕາກແດດໄວ້ຈັກແດດໜຶ່ງເນາະ ຕາກແດດແລ້ວ ແລ້ວກໍມັນເຢັນດີ ແລ້ວກໍຈັ່ງເອົາເຂົ້າຕູ້ເຢັນອີກເທື່ອໜຶ່ງ ເກັບປະໄວ້ມື້ໜຶ່ງສອງມື້ ແລ້ວກໍອອກໝາຍໄດ້ເລີຍເນາະ. ວັນເສົາວັນທິດນີ້ຊິໄດ້ເຫັນຜົນລະ ຊິໝານຫຼືບໍ່ໝານເນາະ. ຖືວ່າຈົບພຽງເທົ່ານີ້ເນາະ ຂໍຂອບໃຈ.